ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກະມາພົບກັບອາຕຽນໄລຟ໌ສະຕາຍຄືເກົ່າ. ຕອນນີ້ອາຕຽນກະໄດ້ມາຢ້ຽມຢາມຖາມຂ່າວພີ່ນ້ອງ ຄືໝູ່ສະໜິດນີ້ແຫຼະ ບ້ານສະຫາຍເອງພີ່ນ້ອງ ຢູ່ໃນນະຄອນໄກສອນນັ້ນເອງ ຕອນຄ່ຳເນາະ. ອັນນີ້ກະຢູ່ບ້ານໜອງເດີນພີ່ນ້ອງ ກຳລັງປ່ອງງົວເຂົ້າຄອກນັ້ນເອງ ແລ້ວກະກັບຈາກໄຮ່ຈາກນາ ຈາກສວນ ຕອນຄ່ຳໆ ພີ່ນ້ອງ ຕອນແລງ. ໄປຮັບຊົມເບິ່ງບັນຍາກາດສົດໆກັນເລີຍພີ່ນ້ອງ. ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ມາພົບກັບອາຕຽນໄລຟ໌ສະຕາຍຄືເກົ່າ. ມື້ນີ້ມາຢາມບ້ານສວນໝູ່ເນາະ ຢູ່ບ້ານອຸດົມວິໄລນັ້ນເອງພີ່ນ້ອງ. ອັນນີ້ຂຶ້ນກັບໜອງເດີນເດີ ບໍ່ແມ່ນບ້ານອຸດົມ. ນີ້ພໍ່ໃຫຍ່ເພິ່ນກະລ້ຽງງົວພີ່ນ້ອງ. ສະບາຍດີພໍ່ໃຫຍ່ ລ້ຽງງົວບໍ່ນໍ? ໂອ້ ງົວໄດ້ຈັກໂຕງົວນະ? ປາໂທ້ ຂາຍໂຕໜຶ່ງເທົ່າໃດຄັນຂາຍນະ? ໂອ້ 3-4 ລ້ານເນາະ. ຫຍ້ານີ້ບໍ່ອຶດເນາະ ຍາມນີ້ເນາະ. ນີ້ພີ່ນ້ອງ ໄປລ້ຽງງົວເດ້ພີ່ນ້ອງເອີຍ. ໄປຫາຫຍັບເຂົ້າໄປເບິ່ງໃກ້ໆ ຊິໃຫ້ພີ່ນ້ອງເບິ່ງໃກ້ໆ ເພິ່ນລ້ຽງງົວເດ້ນີ້ ເພິ່ນເຮັດນາພ້ອມ. ຄັກຫຼາຍນີ້. ເຮົາກໍມາບ້ານໝູ່ພີ່ນ້ອງ ແຕ່ວ່າກໍເລີຍວ່າເຫັນເພິ່ນລ້ຽງງົວເນາະ ບໍ່ຮູ້ວ່າລາວຢູ່ໃສເຈົ້າຂອງນາ. ອັນນີ້ເປັນກົກຖົມພີ່ນ້ອງ ນີ້ບັນຍາກາດນະ. ພີ່ນ້ອງ ມັນຫາຍາກເດ້ ບັນຍາກາດແບບນີ້ ຢູ່ໃນເມືອງວ່າຊິມາລ້ຽງງົວແບບເຮັດໄຮ່ໃສ່ນາ ຢາກຫາຍາກເດ້. ນີ້ຢູ່ນະຄອນໄກສອນພີ່ນ້ອງ. ໂດຍທີ່ບໍ່ຕ້ອງຊື້ປຸ໋ຍເນາະ ເຮັດນາເນາະ ເອົາຂີ້ງົວນີ້ເອົາລົງເລີຍແມ່ນບໍ່? ບໍ່ໄດ້ເຮັດນາບໍ່? ລ້ຽງງົວເນາະ. ເພິ່ນລ້ຽງງົວພີ່ນ້ອງ ເພິ່ນເຮັດສວນ. ນີ້ພີ່ນ້ອງ ໃຊ້ຊີວິດແບບທຳມະຊາດ. ໂອ້ ຄັກ ມ່ວນພີ່ນ້ອງເອີຍ. ບໍ່ໄດ້ເຮັດນາເນາະ ລ້ຽງແຕ່ງົວ. ໂອ້ ຄັກແຫຼະບັນຍາກາດຢູ່ນາເນາະ ຢູ່ສວນ. ມີຄວາມສຸກແລ້ວນີ້ ນີ້ພີ່ນ້ອງເອີຍ. ໂອ້ ສະບາຍເນາະ ມັນມີຫຍ້າຫຼາຍ ລ້ຽງກໍສະບາຍ. ອັນນັ້ນກໍແມ່ນສວນພໍ່ໃຫຍ່ບໍ່ນະ? ເອົາ ສວນເພິ່ນ ເພິ່ນເຮັດ ເພິ່ນປູກອັນນັ້ນເດ້ພີ່ນ້ອງ ເພິ່ນປູກກ້ວຍ ເຫັນບໍ່ພີ່ນ້ອງ? ໂອ້ ເພິ່ນປູກກ້ວຍ ປູກໝາກມ່ວງເນາະ. ໂອ້ ກະເສດພໍພຽງເນາະພໍ່ໃຫຍ່ເນາະ ພໍໄດ້ຢູ່ໄດ້ກິນ. ເອົາແຫຼະ ຊີວິດບັ້ນປາຍເຂົາວ່າ ລ້ຽງກົບລ້ຽງປາ. ພີ່ນ້ອງ ຄັກບັນຍາກາດນີ້. ໂອ້ ເພິ່ນປູກຫົວຕະຂອກຕະໄຄຫຍັງ ໂອ້ ຄັກຫຼາຍ. ໃຫຍ່ເບິດເລີຍປາລິກຄອຍ. ໂອ້ ສາມໜອງເນາະ. ລ້ຽງປານິນບໍ່? ລ້ຽງປານິນ ປາ ປາກົດ ປານິນ. ໂອ້ ສົ່ງອອກຕະຫຼາດນີ້ເນາະ ແບບຕອນ ບໍ່ໄດ້ຂາຍບໍ່? ຍັງ ບໍ່ທັນໃຫຍ່ ບໍ່ທັນໃຫຍ່ເນາະ. ປານິນກໍຫາກໍໄດ້ປະມານ 3 ໂຕໂລປານນັ້ນ. ໂອ້ ຄັກແລ້ວ ສະປີ້ງເນາະ ຄັກຫຼາຍ 3 ໂຕໂລ. ນີ້ເຮົາເຮັດນານີ້ປູກຫຍ້າເຈົ້າ. ໂອ້ ທາງອອກເລີຍ ເອົາແບ້ມາປ່ອຍໃສ່. ອັນນີ້ດິນພໍ່ໃຫຍ່ບໍ່ນີ້? ແມ່ນ. ເອີ ເຮົາກໍຊື້ນຳຫຼັງ ໂຕນີ້ຊື້ຫຼາຍປີແລ້ວ. ໂອ້ 4-5 ປີນີ້. ໂອ້ ເປັນນ້ຳຄຳເນາະ. ຂອບໃຈເດີພໍ່ໃຫຍ່ເດີ ຂອບໃຈຫຼາຍໆ. ໂອ້ຍ ອະນາຄົດນີ້ບໍ່ແນ່ເດ້ນີ້ ຕໍ່ໄປນີ້ເຮັດດິນຈັດສັນນີ້ ບໍ່ຈັດສັນກໍມີຄົນມາຊື້ແລ້ວນີ້. ມີໂອກາດແລ້ວນີ້ ໂອກາດຈັບເງິນລ້ານເດ້ນີ້. ມີໂອກາດຈັບເງິນລ້ານເດ້ນີ້. ແລ້ວແຕ່ລູກ. ເອີ ມາເຂົາຈະເຮັດໄດ້ກໍສຸດແລ້ວ. ແມ່ນໆ ເອົາ ຂອບໃຈຫຼາຍໆ. ບັນຍາກາດພີ່ນ້ອງເອີຍ ນີ້ ຢູ່ນຳຮົ້ວນຳສວນນີ້ ບໍ່ຕາຍແລ້ວ ໄຟໄໝ້ ຈັ່ງໃດນີ້ ບໍ່ຮູ້ເລີຍ ບໍ່ຮູ້ເລີຍຢູ່ໃສວະ. ປູກເຂົ້າພີ່ນ້ອງ ງາມເລີຍ ເຂົ້າຂຽວຢູ່ ບັນຍາກາດ ເອີຍ ລະວັງມັນປີນເດ້ນີ້. ບັນຍາກາດຢູ່ທົ່ງໄຮ່ທົ່ງນາ ແຕ່ວ່າບໍ່ແມ່ນທົ່ງ ມັນເປັນແບບວ່າບ້ານສວນພີ່ນ້ອງ. ໂອ້ ອັນນັ້ນທາງໄປມຸກດາຫານ ເປັນທາງເສດຖະກິດຕະຫຼາດໂລກພີ່ນ້ອງ ນີ້ ເຫັນບໍ່? ຫ່າງຈາກຕົວເມືອງກໍບໍ່ໄກພີ່ນ້ອງເອີຍ ເພາະວ່າເຂດນີ້ມັນເປັນເຂດບ້ານໜອງເດີນ ຫຼືວ່າໜອງເດີນແຫຼະ ຂຶ້ນກັບໜອງເດີນພີ່ນ້ອງ. ມີດິນຢູ່ໃນເມືອງກໍ ໂອ້ຍ ມີໂອກາດ ມີຄວາມສຸກພີ່ນ້ອງ ບັນຍາກາດນີ້. ເອົາ ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເດີພີ່ນ້ອງເດີ. ດຽວຊິພາໄປເບິ່ງໝາກພິກກ່ອນພີ່ນ້ອງ. ໝາກພິກນີ້ໝົດແລ້ວພີ່ນ້ອງ ໝົດຊ້ຳແລ້ວບໍ່ຢາກນະ ເຫັນບໍ່? ປະມານນີ້ພີ່ນ້ອງເອີຍ ບັນຍາກາດ. ອັນນີ້ຕົ້ນກ້ວຍນີ້ພີ່ນ້ອງ ອັນນີ້ມັນເປັນນ້ຳຄຳເດີພີ່ນ້ອງເດີ ນີ້ນ້ຳຄຳ ມີບົວ ຖ້າມັນມາກຈັກໜ້ອຍ ປ້າ ສ່ຳຊິກິນພີ່ນ້ອງເອີຍ. ດອກບົວນີ້ເປັນນ້ຳຄຳພີ່ນ້ອງ ເຂດນີ້ ນ້ຳໄຫຼຕະຫຼອດທັງປີເລີຍພີ່ນ້ອງ.